ຍັງມີອີກສາມບ້ານທີ່ລົດບໍ່ສາມາດເຂົ້າໄດ້ ລົດບໍ່ສາມາດເຂົ້າໄດ້ໃນສາມບ້ານນັ້ນ ກໍຄືມີບ້ານແສງຈັນ ບ້ານແສງຈັນ ບ້ານລາດ ຫຼືບ້ານຫຍັງນີ້ແຫຼະ ສອງສາມບ້ານທີ່ຍັງບໍ່ສາມາດເຂົ້າໄດ້ ເຊິ່ງເຂົາຈະຕ້ອງໃຊ້ເຮືອແລ່ນເຂົ້າໄປ ໃຊ້ຍົນບັນທຸກລຳລຽງສະບຽງອາຫານເຂົ້າໄປຢ່ອນ ແລະກະຮັບຄົນອອກມາຈາກຈຸດນັ້ນ. ແຕ່ສິ່ງທີ່ຂ້ອຍຊິເວົ້າຕໍ່ໄປນີ້ເດີ ຄັນວ່າຜິດພາດປະການໃດຫັ້ນນະ ກໍຕ້ອງກາບຂໍອະໄພໄວ້ ນະ ບ່ອນນີ້ດ້ວຍ. ອັນນີ້ຄືຄວາມຄິດສ່ວນໂຕ ຄືຄວາມຄິດ ຄວາມຄິດ ສູ່ເຂົ້າໃຈຄຳວ່າຄວາມຄິດເນາະ ຄິດເອງ ເຊິ່ງບໍ່ໄດ້ຖາມໃຜ ແລ້ວກໍບໍ່ໄດ້ໄປປຶກສາກັບໃຜ ທີ່ເຂົ້າໄປເຫັນຢູ່ ພວກເຮົານີ້ນະ ຍັງຊັກຊ້າ ຂ້ອຍບອກເລີຍວ່າຍັງຊັກຊ້າຫຼາຍ. ຄົນຕິດຢູ່ນີ້ນະ ຄົນຕິດຢູ່ນີ້ ຫຼືບໍ່ຄົນສູນຫາຍນະ 130 ປາຍຄົນນີ້ນະ ໄປຊ່ອຍໄດ້ມື້ລະຫ້າ ມື້ລະຫົກ ຕັ້ງແຕ່ວັນທີ 23 ເຂົາປະສົບໄພແຕ່ວັນທີ 23 ມື້ນີ້ 29 ຜ່ານມາຫົກມື້ ຢູ່ຕາມເກາະຕາມດອນ ຕາມງ່າໄມ້ງ່າຕອກ ຢູ່ຕາມບ່ອນທີ່ຍົນບໍ່ເຫັນ ລົດເຂົ້າບໍ່ຮອດ ເຮືອບໍ່ເຫັນ ຊອກຫາເຂົາບໍ່ເຫັນ. ເຊິ່ງອັນນີ້ຂ້ອຍໄດ້ໄປລົມກັບຊາວບ້ານເອງ ຖາມວ່າເຈົ້າລອດໄດ້ຈັ່ງໃດ? ລາວບອກວ່າລາວຖືກເຊາະຖືກຫຍັງມາ ພໍ່ແມ່ລາວຕາຍໝົດ ເພາະວ່າເພິ່ນເຖົ້າ 60-70 ປີແລ້ວ. ຂ້ອຍຖາມວ່າເປັນຫຍັງ ຕາຍແທ້ບໍ່? ຕາຍ. ລາວເຫັນກັບຕາວ່ານ້ຳຊັດໄປເລີຍ ແຕ່ຍັງຫາສົບບໍ່ເຫັນ. ຄືດຽວນີ້ໜ່ວຍກູ້ໄພນີ້ນະ ເຂົາກໍລຳບາກ ບາງທີເຄື່ອງອຸປະກອນທີ່ໃຊ້ກໍບໍ່ທັນສະໄໝ ລົດທີ່ໃຊ້ກໍມັນບໍ່ພຽງພໍ ບໍ່ສູງບໍ່ຫຍັງເນາະ ມັນເຮັດໃຫ້ຊ້າ ຊ້າ ພໍຊ້າ ເຂົາເຮັດວຽກຍາກ ມັນກໍເກັບຄົນອອກມາໄດ້ເທື່ອລະໜ້ອຍ. ຍົນນະນະ ໄປຂົນອອກມາໄດ້ເທື່ອລະຫ້າ ເທື່ອລະຫົກ ເທື່ອລະ 10 ເທື່ອລະໜ້ອຍ ຜູ້ທີ່ຕິດຢູ່ຕາມຕອນທີ່ຜູ້ເຫັນໃດ ແຕ່ສຳລັບຜູ້ທີ່ບໍ່ເຫັນ ມັນຊ້າ ເຈົ້າເຂົ້າໃຈບໍ່? ແລະອີກຢ່າງ ຂອບໃຈສຳລັບວ່າປະເທດເກົາຫຼີບໍ ຫຼືຈີນມາຊ່ອຍ ຂອບໃຈ ຂ້ອຍຂອບໃຈ. ແຕ່ຂ້ອຍຖາມໜ້ອຍໜຶ່ງ ເປັນຫຍັງຄືເລືອກແຕ່ສອງສາມປະເທດນີ້? ກໍຮູ້ຢູ່ ເຂົາມາກໍຕ້ອງແປອີກ ກໍຕ້ອງຫານາຍພາສາມາແປວ່າເຂົາເວົ້າຫຍັງ ເພາະວ່າມຶງກໍບໍ່ເຂົ້າໃຈພາສາເຂົາ ແມ່ນບໍ່? ແລະປະເທດງ່າຍໆທີ່ເຂົ້າໃຈກັນ ຄືໄທ ຄືໄທແບບນີ້ ເສືອກມີນັ້ນມີນີ້ ບໍ່ຢາກໃຫ້ມາ ກູກໍບໍ່ເຂົ້າໃຈວ່າເປັນຫຍັງ ນັກຂ່າວກໍບໍ່ຢາກໃຫ້ມາເຮັດ ກໍເລີຍບໍ່ຮູ້ຈັກ ກໍເລີຍບໍ່ຮູ້ຈັກວ່າຜູ້ໃດຢູ່ຈຸດໃດ ເປັນແບບໃດ ແບບໃດ ແບບໃດ ຄືບໍ່ເຂົ້າໃຈ ອັນນີ້ຄືບໍ່ເຂົ້າໃຈ ຄືຖາມ ກູໂງ່ ກູເປັນຄົນທີ່ໂງ່ ແລ້ວກູກໍເລີຍບໍ່ເຂົ້າໃຈວ່າມັນຕ້ອງເປັນແບບນີ້ບໍ? ຊີວິດຄົນນີ້ນະ ທີ່ສູນຫາຍນີ້ນະ ມັນຕ້ອງຖ້າໃຫ້ອະນຸມັດເຊັນກ່ອນບໍ? ມັນເປັນເລື່ອງຮີດຟ້າວໃດ ມັນບໍ່ແມ່ນຕ້ອງຖ້າໃຫ້ເຊັນ ຕ້ອງຖ້າໃຫ້ອະນຸຍາດ ຕ້ອງຖ້າໃຫ້ຫຍັງແລ້ວເຂົ້າມາ ເຂົ້າໃຈບໍ່? ມັນເປັນເລື່ອງທີ່ຟ້າວ ເຂົ້າໃຈຄຳວ່າຮີດຟ້າວບໍ່? ສົມມຸດເຈົ້າອົດເຂົ້າໜຶ່ງມື້ ເຈົ້າອົດ ເຈົ້າຍັງຫິວ ເຈົ້າຍັງລຳບາກ ໜຶ່ງອົດ ສອງໜາວ ເຄື່ອງໃຊ້ບໍ່ມີ ແລະມືດ ແລະຢູ່ບ່ອນທີ່ເຈົ້າຄົ້ນຫາບໍ່ເຫັນ ຊິປຽບທຽບໃສ່ກະ ຄືເດັກນ້ອຍ 13 ຄົນ ເຂົາຕິດຖ້ຳ ເດັກນ້ອຍ 13 ຄົນເຂົາຕິດຖ້ຳ ເພື່ອຊິໄປເອົາອອກມາ ບໍ່ຈັກດຳນ້ຳ ບໍ່ຈັກຜຽງຕໍ່ພິຍາ ຄົນໝົດປະເທດສຸມໃສ່ ນັກຂ່າວແທບຈະທົ່ວໂລກໄປເຮັດຂ່າວ ເຂົາກໍເປີດເຜີຍໃຫ້ເຂົາໄປເຮັດ ຜູ້ໃດສາມາດຊ່ອຍຫຍັງໄດ້ ແຕ່ນີ້ນັກຂ່າວຢາກເຂົ້າມາ ບໍ່ໃຫ້ເຂົ້າ ກູບໍ່ເຂົ້າໃຈ ກັ້ນໄວ້ເພື່ອຫຍັງ? ອັນນີ້ບໍ່ໄດ້ບອກເດີວ່າມີຄວາມລັບອີ່ຫຍັງບໍ່ ຢ້ານເປີດເຜີຍນັ້ນນີ້ບໍ່ ບໍ່ໄດ້ເວົ້າ ແຕ່ຖາມວ່າເພື່ອຫຍັງ? ກັ້ນໄວ້ເພື່ອຫຍັງ? ເຂົາແຄ່ຢາກມາຊ່ອຍ ເຂົາແຄ່ຢາກມາເບິ່ງວ່າ ໃຜຕ້ອງການຫຍັງ ທຸກແນວໃດ ມັນອາດຈະ ບາງທີເຂົາແຜ່ພາບອອກໄປປຶບປັບເນາະ ບາງທີບ່ອນອື່ນເຂົາເຫັນ ໂອ້ ຢູ່ນີ້ຂາດນີ້ຂາດນີ້ແຫຼະ ເຂົາກໍຈະເອົານັ້ນມາເອົານີ້ມາຊ່ອຍ ບໍ່ດີບໍ? ແລະຕ້ອງຖ້າໃຫ້ດ້າມປະເທດສອງປະເທດທີ່ອະນຸຍາດໃຫ້ເຂົ້າມາ ແລະຕ້ອງມັນແປພາສາອີກ ຖາມແດ່ ມັນຍາກສ່ຳໃດ? ແລະຕ້ອງຖ້ານັ້ນຖ້ານີ້ອີກ ມັນໃຊ້ເວລາຈັກມື້? ຂ້ອຍຖາມເຈົ້າແດ່ວ່າມັນຕ້ອງໃຊ້ເວລາຈັກມື້? ຄົນທີ່ຖ້າເດ້ ເພື່ອເຈົ້າຊິເຊັນ. ຂ້ອຍຖາມແດ່ ມັນຕ້ອງໃຊ້ເວລາຈັກມື້? ຂ້ອຍຖາມເຈົ້າອີກບາດໜຶ່ງ ຖາມພວກເຈົ້າທຸກຄົນວ່າ ຄິດຄືຂ້ອຍບໍ່? ຂ້ອຍບໍ່ເຂົ້າໃຈ. ຂ້ອຍບໍ່ໄດ້ຕີ ຂ້ອຍບໍ່ໄດ້ຕີໜ່ວຍງານໃດໝົດ ຂ້ອຍບໍ່ຕິ ແຕ່ຂ້ອຍຂ້ອງໃຈ ແລະ ຂ້ອຍຖາມ ຂ້ອຍບໍ່ຈັກວ່າຊິກັນໄວ້ເພື່ອຫຍັງ. ດຽວນີ້ເຮົານີ້ນະ ຄວນຈະບອກວ່າ ໃຜຢາກຊ່ອຍໃນໂລກໃບນີ້ນີ້ນະ ໃຜຢາກຊ່ອຍ ກັບໃຜຢາກຊ່ອຍ ມາໄດ້ເລີຍ ມາຊ່ອຍໄດ້ເລີຍ ເອົາແບບນີ້ນະ ເອົາຈັ່ງຊີ້ໂລດ ມາເລີຍ ບໍ່ດີກວ່າບໍ? ເຂົາອາດຈະມີຫໍມາ ມີຍົນມາຊ່ອຍ ເຂົາອາດຈະມີເຮືອລຳລຽງ ເພາະວ່າຈາກອັດຕະປືໄປເມືອງສະໜາມໄຊ ສາມາດຂີ່ເຮືອເຂົ້າໄປແບບສະບາຍໃຈເສີບ ເອົາສະບຽງຖິ້ມແມ່ນຂຶ້ນເຮືອນະ ແລ່ນເຂົ້າໄປເນາະ ບໍ່ງ່າຍກວ່າບໍ? ແລະ ສົມມຸດເນາະ ເຂົາມາຊ່ອຍ ເຂົາອາດຈະມີວິທະຍາການທີ່ລ້ຳສະໄໝກວ່າເຮົາ ທັນສະໄໝກວ່າເຮົາ ເຂົາອາດຈະຮູ້ຈັກແຜນງານຫຼາຍກວ່າເຮົາ ເຮົາກໍສຶກສາແລກປ່ຽນຄວາມຮູ້ກັບເຂົາ ບໍ່ດີຊະບໍ? ຖາມແດ່ ບໍ່ດີຊະບໍ? ແລະ ຊິກັນໄວ້ເຮັດຫຍັງ? ກັນໄວ້ເພື່ອຫຍັງ? ເພື່ອຫຍັງ? ແລະ ອີກຢ່າງໜຶ່ງເດີ ຫຼາຍຄົນເວົ້າວ່າ ແຕ່ວ່ານີ້ຂ້ອຍຫາບໍ່ໄດ້ປັກໃຈເຊື່ອ ທີນາ ເອົາແອລົງໃຫ້ແມ່ຈັກໜ່ອຍ ມັນຮ້ອນ. ຂ້ອຍນະບໍ່ໄດ້ປັກໃຈເຊື່ອ ເຂົາບອກວ່າຕ່າງຊາດຢາກຈະເຂົ້າມາຊ່ອຍ ເປັນຕົ້ນປະເທດໄທ ຢາກເຂົ້າທາງດ່ານຊ່ອງເມັກນີ້ນະ ຕ້ອງເສຍນັ້ນເສຍນີ້ ແຈ້ງນັ້ນແຈ້ງນີ້ ແບບຈັກໜ້ອຍ ຊວນອະນຸໂລມໄປເລີຍບໍ່ໄດ້ບໍ? ເຂົາກຳລັງຊິໄປຊ່ອຍຄົນທີ່ກຳລັງເດືອດຮ້ອນ ແບບໃຫ້ມາຟຣີເລີຍໂລດນະ ມາເລີຍ ມາໂລດ ຈັ່ງຊີ້ນະ ບໍ່ໄດ້ບໍ? ຮະ? ຄືໄທເຂົາ ກູບໍ່ໄດ້ຍ້ອງ. ເດັກນ້ອຍພຽງ 13 ຄົນ ນານາຊາດຮັບຮູ້ ທຸກໆປະເທດຢາກຊ່ອຍ ທຸກໆປະເທດໃຫ້ກຳລັງໃຈ ແຕ່ມີຄົນ 100 ປາຍ ສູນຫາຍ 131 ຕາຍ ທີ່ເຫັນສົບແລ້ວ 29 ແລ້ວກໍທີ່ເກັບເປັນໄລຍະໆ ອັນທີ່ຜູ້ທີ່ສູນຫາຍນະ ດຽວນີ້ຍັງບໍ່ເຫັນຢູ່ 70 ປາຍຄົນ. ມັນໜ້ອຍບໍ? ມັນບໍ່ໄດ້ໜ້ອຍໃດ໋ ມັນຫຼາຍ ແລະ ເຮົາບໍ່ຈັກວ່າເຂົາຢູ່ໃສ ເຂົາອາດຈະຍັງມີຊີວິດຢູ່ກໍເປັນໄດ້ ແຕ່ເຂົາອາດຈະຕາຍຍ້ອນລໍຄອຍ ອາດຈະໜາວຕາຍ ໄຂ້ຕາຍ ອາດຈະຫິວຕາຍ ມັນມີສ່ວນໝົດທຸກຢ່າງ. ແຕ່ຖ້າເຮົາຊ່ອຍແບບຟ້າວ ຮີບຟ້າວ ເລັ່ງດ່ວນ ຊ່ອຍແບບໄວ ເຂົ້າໃຈຄຳວ່າໄວເນາະ ປຶບປັບປຶບປັບເຫັນໄດ້. ມື້ວານນີ້ປໍເຕັກຕຶງກໍໄດ້ຫົກ ພີ່ ຜົມວັນນີ້ຊ່ວຍໄດ້ຫົກຄົນ ເຫັນບໍ່?